ການນຳ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມພິທີວຽນທຽນໃນງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ເຊິ່ງວ່າເປັນອີກໜຶ່ງປະເພນີທີ່ສຳຄັນ ແລະ ທີ່ຂາດບໍ່ໄດ້ໃນງານບຸນດັ່ງກ່າວ ເພື່ອເປັນການເຄົາລົບບູຊາພະລັດຕະນະໄຕ ພ້ອມທັງເປັນການຊົມບັ້ງໄຟດອກຢ່າງສວຍສົດງົດງາມ. ໄປຕິດຕາມພ້ອມກັນ. ບຸນນະມັດສະການພະທາດຫຼວງວຽງຈັນປີນີ້ ແມ່ນໄດ້ຈັດຂຶ້ນຢ່າງຍິ່ງໃຫຍ່ ແລະ ມີຫຼາກຫຼາຍປະເພນີ, ໂດຍສະເພາະປະເພນີທາງດ້ານສາສະໜາທີ່ປະຕິບັດກັນມາຢ່າງຍາວນານ. ອີກປະເພນີໜຶ່ງທີ່ຂາດບໍ່ໄດ້ ໃນມື້ປິດທ້າຍຂອງງານ ວັນທີ 5 ພະຈິກ 2025 ກົງກັບມື້ຂຶ້ນ 15 ຄ່ຳ ເດືອນ 12 ພ.ສ. 2568 ກໍຄືການວຽນທຽນກາບໄຫວ້ບູຊາອົງພະທາດ, ເຊິ່ງພິທີວຽນທຽນໃນງານບຸນນະມັດສະການພະທາດຫຼວງວຽງຈັນ ແມ່ນພິທີທາງສາສະໜາທີ່ເປັນປະເພນີອັນດີງາມຂອງຊາດລາວ, ເວົ້າສະເພາະກໍຄືຊາວນະຄອນຫຼວງວຽງຈັນ ທີ່ໄດ້ສືບທອດກັນມາແຕ່ຍາວນານ ເພື່ອເປັນການເຄົາລົບບູຊາຕໍ່ພະລັດຕະນະໄຕ ກໍຄືພະພຸດ ພະທຳ ພະສົງ, ພ້ອມທັງເປັນການເຄົາລົບບູຊາຕໍ່ອົງພະທາດ ທີ່ເປັນປູຊະນີຍະສະຖານທີ່ສຳຄັນຂອງປະເທດລາວເຮົາ ກໍຄືຊາວນະຄອນຫຼວງວຽງຈັນ ເພື່ອເປັນສິລິມຸງຄຸນຕໍ່ຕົນເອງ, ຄອບຄົວ ແລະ ປະເທດຊາດບ້ານເມືອງ. ການວຽນທຽນຈະໄດ້ອ້ອມຮອບດ້ານໃນເດີ່ນກົມມະລຽນພະທາດຫຼວງສາມຮອບ, ເຊິ່ງເຂົ້າຮ່ວມໃນພິທີວຽນທຽນໃນນີ້ກໍເຊັ່ນເຄີຍ ນຳພາໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພະສົງ. ສ່ວນການນຳພັກລັດນະຄອນຫຼວງວຽງຈັນ ກໍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີບັນດາຫົວໜ້າພະແນກການນຳເມືອງ, ຫ້ອງການ, ພ້ອມດ້ວຍມວນຊົນລາວ ກໍຄືຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຄຶກຄື້ນ. ພາຍຫຼັງທີ່ສຳເລັດການວຽນທຽນອ້ອມຮອບດ້ານໃນເດີ່ນກົມມະລຽນພະທາດຫຼວງສາມຮອບແລ້ວ, ຄະນະນຳພ້ອມດ້ວຍມວນຊົນກໍໄດ້ຮັບຊົມການຈຸດບັ້ງໄຟດອກ ເພື່ອສັກກາລະບູຊາພະທາດຫຼວງຢ່າງສວຍງາມ.